ກັນພີ່ນ້ອງເອີຍ. ມາເຮັດວຽກລວມພີ່ນ້ອງເອີຍ ຫຼັງຈາກທີ່ໄດ້ໄປທຳງານຢູ່ໄກພີ່ນ້ອງເອີຍ ກໍມາເຮັດວຽກສວນກ້ວຍ ມື້ນີ້ກໍໄດ້ມາບ້ານ ແລ້ວກໍໄດ້ມາເຮັດວຽກລວມ ມາເຮັດວຽກ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ອັນນີ້ຈະເປັນບ່ອນເຮັດຂົວໃໝ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຕອນນີ້ກຳລັງຂຸດເສົາພີ່ນ້ອງເອີຍ ຂຸດຂຸມຊິໄດ້ຝັງເສົາພີ່ນ້ອງເອີຍ. ພຸ້ນ ຕອນນີ້ກຳລັງໄດ້ເຕົ້າໂຮມພີ່ນ້ອງເອີຍ. ນ້ອຍບ່າວລາວໃຕ້ໄດ້ມາມື້ທີສອງພີ່ນ້ອງເອີຍ. ມື້ທຳອິດເຂົາເຈົ້າກໍໄດ້ການເອົາຂົນເສົາໄປພີ່ນ້ອງເອີຍ. ມື້ນີ້ກໍໄດ້ມາຂຸດຂຸມຝັງເສົາພີ່ນ້ອງເອີຍ. ບໍ່ຮູ້ວ່າປີນີ້ຈະໄດ້ຍ່າງ ຫຼືວ່າໄດ້ເອົາລົດໄຖໄປໄດ້ຫຼືບໍ່ພີ່ນ້ອງເອີຍ. ກໍມາຕິດຕາມຮັບຊົມນຳກັນເດີພີ່ນ້ອງເອີຍ ມາເປັນກຳລັງໃຈໃຫ້ພີ່ນ້ອງເອີຍ. ພີ່ນ້ອງເອີຍ ທາງນັ້ນຈະເປັນເສົາພີ່ນ້ອງເອີຍ ເຮັດອັນນີ້ຄົວໃໝ່ນະພີ່ນ້ອງເອີຍ. ຕອນນີ້ກຳລັງຕົກລົງປົງໃຈກັນພີ່ນ້ອງເອີຍ ວາງແຜນກັນພີ່ນ້ອງເອີຍ. ອັນນີ້ຈະເປັນຊາຍພີ່ນ້ອງເອີຍ ພຸ້ນແຫຼະ ຊາຍທີ່ເຂົາເຈົ້າໄດ້ຕັ້ງໄວ້ພີ່ນ້ອງເອີຍ ພຸ້ນ ໄປທາງພຸ້ນແຫຼະ. ທາງນີ້ຈະເປັນທາງເມືອນາພີ່ນ້ອງເອີຍ ທາງນີ້ຈະເປັນທາງເມືອບ້ານທ່ານຜູ້ຊົມ. ຄຸ້ມທຳອິດຜິດພີ່ນ້ອງເອີຍ ມາປ່ຽນຄຸ້ມໃໝ່ພີ່ນ້ອງເອີຍ ພີ້ ມາປ່ຽນອີກທ່ານຜູ້ຊົມເອີຍ. ກໍຍັງບໍ່ທັນໄດ້ສຳເລັດພີ່ນ້ອງເອີຍ ກໍຍັງມີການອັນນັ້ນພີ່ນ້ອງເອີຍ. ກໍຍັງມີການອັນນັ້ນ ຕົກລົງປົງໃຈກັນບໍ່ທັນຂາດເທື່ອພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ມີການຊ່ວຍເຫຼືອກັນພີ່ນ້ອງເອີຍ. ກະສາມັກຄີປອງດອງກັນພີ່ນ້ອງເອີຍ ນີ້ມາຮ່ວມໄມ້ຮ່ວມມືພີ່ນ້ອງເອີຍ ສ້າງຂົວພີ່ນ້ອງເອີຍ. ມາລຸ້ນເບິ່ງພີ່ນ້ອງເອີຍ ວ່າປີນີ້ຊິໄດ້ຍ່າງ ຫຼືວ່າໄດ້ເອົາລົດຜ່ານໄປໄດ້ຫຼືບໍ່ພີ່ນ້ອງເອີຍ. ອັນນີ້ຈະເປັນຫ້ວຍນະພີ່ນ້ອງເອີຍ ແຕ່ລະປີກໍໄດ້ໃສ່ຂົວເບື້ອງຫຼັງພຸ້ນແຫຼະພີ່ນ້ອງເອີຍ. ຂົວເບື້ອງຫຼັງພຸ້ນທ່ານຜູ້ຊົມເອີຍ ຂົວອັນນັ້ນສຳລັບ ໃຊ້ຂົວໃນການຍ່າງພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ເອົາລົດຈັກ ຫຼືວ່າລົດໄຖເມືອພີ່ນ້ອງເອີຍ. ສ່ວນລົດໄຖນີ້ເຮົາກໍນ້ຳໜ້ອຍ ເຮົາຈຶ່ງເອົາເມືອໄດ້ພີ່ນ້ອງເອີຍ. ຖ້ານ້ຳຫຼາຍແມ່ນເມືອບໍ່ໄດ້ພີ່ນ້ອງເອີຍ ມີແຕ່ເອົາມ້າງຈັກອອກ ແລ້ວກໍເອົາເກຍຕ່າງຫາກພີ່ນ້ອງເອີຍ. ທາງນັ້ນຈະເປັນຂົວທີ່ເຮົາໄດ້ຂ້າມເມືອໄຮ່ເມືອນາ ເມືອກ່ຽວເຂົ້າກ່ຽວນ້ຳ ເມືອດຳໄຮ່ດຳນາພີ່ນ້ອງເອີຍ ຂອງພີ່ນ້ອງຊາວບ້ານເຂດນີ້ພີ່ນ້ອງທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມາເບິ່ງນຳກັນພີ່ນ້ອງເອີຍ. ທາງນີ້ກຳລັງຂຸດພີ່ນ້ອງເອີຍ ເປັນບ່ອນທີສອງ. ປີໃໝ່ໝົດຢ່າງເລີຍ ອັນນີ້ເປັນເສົາທີ່ຄູ່ທີສາມພີ່ນ້ອງເອີຍ. ຕອນນີ້ຄູ່ທີສອງ ອັນນີ້ມາເປັນຄູ່ທີສາມພີ່ນ້ອງເອີຍ. ພີ່ນ້ອງເອີຍ ຕົວນີ້ບໍ່ມີຫີນພີ່ນ້ອງເອີຍ. ໂອ້ ຂຸດເລິກເຕີບທ່ານຜູ້ຊົມ. ທາງນັ້ນກໍເປັນຜູ້ຫຼັກເສົາພີ່ນ້ອງເອີຍ ຫຼັກເສົາ ແລ້ວກໍຖາກເສົາພີ່ນ້ອງເອີຍ ເລື່ອຍ ວາງແຜນພີ່ນ້ອງເອີຍ. ທາງນີ້ເປັນພາຍຂຸດນະພີ່ນ້ອງເອີຍ. ທາງນີ້ເປັນພາຍຂຸດພີ່ນ້ອງເອີຍ. ສາມັກຄີ ເອົາໃຈຊ່ວຍພີ່ນ້ອງ. ມີທີມງານນັກຢູທູບເບີສາຍບຸນ ນັກຢູທູບເບີດັງພີ່ນ້ອງເອີຍ ຫົວເງິນບ່າວລາວໃຕ້ພີ່ນ້ອງເອີຍ ເພິ່ນກໍໄດ້ມາຄືກັນພີ່ນ້ອງເອີຍ. ບໍ່ມີຊວນພີ່ນ້ອງເອີຍ ມີແຕ່ເອົາຖ້ວຍມາອັນນັ້ນພີ່ນ້ອງເອີຍ ມາຕັກພີ່ນ້ອງເອີຍ ບໍ່ໄດ້ເອົາຊວນມາພີ່ນ້ອງເອີຍ ກໍມີແຕ່ເອົາຖ້ວຍມາຕັກພີ່ນ້ອງເອີຍ. ມາເຮັດວຽກຮ່ວມດ້ວຍ ຫຼັງຈາກທີ່ໄດ້ໄປທຳງານໄກ ກໍມາເຮັດວຽກຮ່ວມ ກໍໄດ້ມາບ້ານ ກໍໄດ້ມາເຮັດວຽກຮ່ວມ ມາເຮັດວຽກຮ່ວມດ້ວຍ. ປັບມືນ້ອງໜ້ອຍ ກໍເລີຍມາເຮັດດ້ວຍ ກໍໄດ້ໄປຕໍ່ ໄປທຳງານຕໍ່ ໄປມາງານໂອກາດໄດ້ມາ ເພື່ອຍ່າງນຳກັນນັ້ນແຫຼະພີ່ນ້ອງເອີຍ ກໍເລີຍໄດ້ມາເຮັດຄົວ. ເປັນຈັ່ງໃດກໍມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ແດ່ເດີພີ່ນ້ອງເອີຍ. ທາງນີ້ກໍບໍ່ເງິນບ່າວລາວໃຕ້ພີ່ນ້ອງເອີຍ ກໍໄດ້ມາພໍ້ກັນຢູ່ບ່ອນອັນນັ້ນພີ່ນ້ອງເອີຍ ບໍ່ເງິນບ່າວລາວເນາະ ປ່ຽນຊື່ໃໝ່ພີ່ນ້ອງເອີຍ. ຫຼາຍຄົນ ນີ້ແຫຼະຄົນຂັບ ຈີນກະແຂງ ມີຫີນພ້ອມ. 3 ມື້ໄດ້ 6-7 ລ້ານ 8 ລ້ານ 3 ລ້ານ. 3 ມື້ກໍ 8 ລ້ານປາຍ ບາດໂຊກ 12 ລ້ານປາຍ ແມ່ບັກຍ້ອນຕະຫຼາດ ແປວັນກໍ 12 ລ້ານ. ເພິ່ນເລີຍມຸກໃສ່ມຸກຢາແລ້ວຕິ ສາວຕັກດາວ ສາວຢາດາວ ໄວພີ່ນ້ອງເອີຍ ເຈັບມື ແດງເບິດ ໜ້ອຍດຽວພີ່ນ້ອງເອີຍ ແດງເບິດ. ໂອ້ຍ ຢ່າໄປຍຶດຄືເດ້ວ່າໄດ້ກົວ ກົວ ກົວເກາະແຈວແຣດອກເລີຍ ເປັນດອກເຂົາ ເປັນດອກກົວ ອີເປັນດອກແຈວ ເອົາເຕ້ໄວ້ກັບບ້ານ ແຈວແຣ ຕອກໝໍ້ໄວ້ມາໄດ້ຄືຈວດ ອີກເມື່ອຈະໄປຍຶດເລີຍ. ຕອກເປີດກັນແລ້ວ ໂອ້ຍ ເປັນກອງໄອ້ພີ່ ກອງ ຄາວດຽວນະ ກາງປັບ ເລືອດຈາກ ມາເຕີມອງໄຂ່ ມອງ ປະມານນີ້ ເກັບເຕົ້າບາດເດ້ກະ. ພີ່ນ້ອງເອີຍ ຕອນນີ້ກໍໄດ້ເລິກເຕີບແລ້ວພີ່ນ້ອງເອີຍ ສາມຄູ່ພີ່ນ້ອງ ທາງຫຼັງຍັງໜ້ອຍໜຶ່ງ ທາງນີ້ກໍເລິກເຕີບແລ້ວທ່ານຜູ້ຊົມເອີຍ ທາງນັ້ນແຫຼະເລິກພີ່ນ້ອງ ຄູ່ທຳອິດທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ສອງຄູ່ເສົາພີ່ນ້ອງເອີຍ ກໍແລ້ວແລ້ວພີ່ນ້ອງເອີຍ ຍັງອີກຄູ່ທີສາ ທ່ານຜູ້ຊົມເອີຍ. ແລ້ວກໍມາທາງຟາກນີ້ກໍຍັງບໍ່ທັນແລ້ວພີ່ນ້ອງເອີຍ. ຜ່ານການຂຸດແລ້ວກໍລວມໆເສົາກໍມີແປດເສົາພີ່ນ້ອງເອີຍ ແລ້ວກໍສີ່ຄູ່ທ່ານຜູ້ຊົມ. ສຳເລັດແມ່ນສອງຄູ່ພີ່ນ້ອງເອີຍ ຫຼືວ່າສີ່ເສົາທ່ານຜູ້ຊົມເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ແຍກຍ້າຍກັບບ້ານກັບເມືອງພີ່ນ້ອງເອີຍ. ກະຜ່ານການຂຸດອັນນີ້ພີ່ນ້ອງເອີຍ ໄດ້ຢູ່ສາມຄູ່ພີ່ນ້ອງເອີຍ. ໂຕນີ້ກະຄູ່ໜຶ່ງພີ່ນ້ອງເອີຍ ໂຕນີ້ ແລ້ວກະມາທາງນີ້ອີກຄູ່ໜຶ່ງ ແລ້ວເບື້ອງນັ້ນຄູ່ໜຶ່ງພີ່ນ້ອງເອີຍ. ຕອນນີ້ກະຊິໄດ້ແຍກຍ້າຍກັບບ້ານກັບເມືອງ ກັບບ້ານກັບເຮືອນໄປລາວພີ່ນ້ອງເອີຍ. ກະຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ກະຂໍອວຍໄຊອວຍພອນເດີພີ່ນ້ອງເອີຍ ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີຄັບພີ່ນ້ອງເອີຍ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.